ບາຍດີ. ເປັນໃດ ພີ່ນ້ອງຂອງພວກເຮົາສະບາຍດີບໍ່? ພວກເຮົາຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາຮ່ວມຈິດຮ່ວມໃຈກັນສັນລະເສີນ ຖວາຍພະກຽດແດ່ພະເຈົ້າຮ່ວມກັນກັບພວກເຮົາ. ພະເຈົ້າຮ່ວມກັນເນາະ ໃນວັນນີ້ກໍເຊັ່ນດຽວກັນ. ແລ້ວພີ່ນ້ອງທີ່ຕິດຕາມເຟສບຸກ ຫຼືວ່າອອນລາຍ ຫຼືວ່າຢູທູບກໍດີ ພີ່ນ້ອງເຮົາ ຫວັງວ່າພີ່ນ້ອງຂອງເຮົາທຸກຄົນຈະໄດ້ຮັບຄວາມຊົມຊື່ນຍິນດີຈາກອົງພະຜູ້ເປັນເຈົ້າເນາະ ໂດຍພະຄຳຂອງພວກເຮົາທີ່ໄດ້ປ່າວປະກາດອອກໄປ. ຫວັງວ່າພີ່ນ້ອງຈະໄດ້ຮັບ ເມື່ອພີ່ນ້ອງໄດ້ຍິນໄດ້ຟັງ ໄດ້ພິຈາລະນາຖ້ອຍພະຄຳເຫຼົ່ານັ້ນແລ້ວ ກໍຫວັງວ່າພະຄຳນັ້ນຈະຊ່ວຍຊູຈິດໃຈຂອງພີ່ນ້ອງ. ຖ້າວ່າຫາກວ່າພີ່ນ້ອງຢາກໄດ້ຮັບຄວາມອີ່ມເຕັມ ແລະ ອີ່ມເອີບຫຼາຍໄປກວ່ານັ້ນ, ພີ່ນ້ອງຢາກຈະມາ The New Beginning Laotian Baptist Church ຂອງພວກເຮົາ ກໍໃຫ້ພີ່ນ້ອງໄດ້ເດີນທາງມາໂລດ. ພີ່ນ້ອງບໍ່ໄດ້ຫາຍາກດອກ ຢູ່ໃນເມືອງຟອດສະມິດ. ຖ້າພີ່ນ້ອງຢູ່ໃນເມືອງຟອດສະມິດ ພີ່ນ້ອງຈະມາ ຈະເຖິງໂລດໃນສະຖານທີ່ແຫ່ງນີ້ເນາະ. ແລະ ພວກເຮົາກໍຍິນດີທີ່ຈະຕ້ອນຮັບ ແລະ ຈະຊ່ວຍເຫຼືອພີ່ນ້ອງຕາມຄວາມທີ່ຕ້ອງການຂອງພີ່ນ້ອງ ວ່າພີ່ນ້ອງຢາກໃຫ້ເຮົາໄດ້ຊ່ວຍຊູທາງໃດ ທາງດ້ານພະວັດຈະນະຂອງພະເຈົ້າ ແລະ ຄວາມເຂົ້າໃຈພະວັດຈະນະຂອງພະເຈົ້າ ເພື່ອຈະວ່າຈະເພີ່ມເຕີມພວກເຮົາໃຫ້ມີຄວາມໝັ້ນໃຈຂຶ້ນຕື່ມເນາະ. ເອົາ ອັນນັ້ນຄືການທັກທາຍກັນເນາະ ໃຫ້ພວກເຮົາຫຼົບເຂົ້າມາສູ່ພະວັດຈະນະຂອງພະເຈົ້າ ເພາະວ່າຍາມໃດກໍດີ ທີ່ລູກໆຂອງອົງພະຜູ້ເປັນເຈົ້າໄດ້ເຂົ້າມາເຕົ້າໂຮມກັນໃນທີ່ໂບດ ໃນທີ່ວິຫານ ບໍ່ວ່າຈະໜ້ອຍຫຼືຫຼາຍກໍຕາມ ຜູ້ຮັບໃຊ້ຂອງພະເຈົ້າກໍຈະຕຽມຖ້ອຍພະຄຳດ້ວຍຄວາມສັດຊື່ ເພື່ອຈະນຳມາເປີດເຜີຍໃຫ້ກັບພີ່ນ້ອງໄດ້ຍິນໄດ້ຟັງ ແລະ ໄດ້ເຂົ້າໃຈເຖິງເຫດການທີ່ພະເຈົ້າຕ້ອງການ ແລະ ພະເຈົ້າທຳງານຢູ່ໃນຊີວິດຈິດໃຈຂອງພວກເຮົາ. ແລະ ໃນວັນນີ້ກໍເຊັ່ນດຽວກັນ ພວກເຮົາມີພະຄຳທີ່ຈະມາໜູນໃຈກັນເນາະ. ກ່ອນທີ່ເຮົາຈະໄດ້ຍິນພະຄຳຂອງພະເຈົ້າ ກໍຂໍໃຫ້ພວກເຮົາໄດ້ຮ່ວມຈິດຮ່ວມໃຈກັນໜ້ອຍໜຶ່ງໃນການອະທິຖານ ຂໍການຊົງນຳຈາກພະເຈົ້າ ເພື່ອວ່າພະເຈົ້າຈະຊ່ວຍພວກເຮົາໃຫ້ເຂົ້າໃຈ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບຄວາມຮັກທີ່ຍິ່ງໃຫຍ່ຂອງພະອົງ ເຫຼືອທີ່ໝູ່ຂ້ານ້ອຍຈະເຂົ້າໃຈ ແລະ ເໜືອທີ່ໝູ່ຂ້ານ້ອຍຈະພັນລະນາໄດ້ ທີ່ພະອົງໄດ້ຊົງປະທານພະບຸດຂອງພະອົງນັ້ນໃຫ້ເຂົ້າມາ ເພື່ອທຳການໄຖ່ໂທດບາບຂອງໝູ່ຂ້ານ້ອຍ. ໝູ່ຂ້ານ້ອຍສົມຄວນທີ່ຈະຕາຍໄປໃນບຶງໄຟນະລົກ, ແຕ່ພະອົງໄດ້ຊົງເປີດໂອກາດ ໂດຍຜ່ານທາງພະບຸດຂອງພະອົງນັ້ນ, ໝູ່ຂ້ານ້ອຍຈຶ່ງໄດ້ເຂົ້າມາສັນລະເສີນ ແລະ ຖວາຍພະກຽດແດ່ພະອົງ ແລະ ໄດ້ມີສາຍສຳພັນກັບພະອົງ. ໂອ ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ, ຊຶ່ງເປັນພະວັດຈະນະທີ່ປະກອບດ້ວຍຊີວິດ. ເມື່ອໄດ້ຍິນໄດ້ຟັງແລ້ວ, ໄດ້ມີການປັບປຸງແກ້ໄຂບັນຫາຂອງຊີວິດ, ເຮັດໃຫ້ຊີວິດເກີດຜົນໄປໃນທາງທີ່ດີ. ສະນັ້ນ, ເພື່ອໝູ່ຂ້ານ້ອຍຈະໄດ້ຮັບສິ່ງທີ່ດີໆນີ້, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂຜດປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍທີ່ໄດ້ຍິນໄດ້ຟັງນັ້ນ ຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າມາໃນການພິນິດພິຈາລະນາ ແລະ ຕຶກຕອງຖ້ອຍພະຄຳຂອງພະອົງ, ເພື່ອນຳຖ້ອຍພະຄຳຂອງພະອົງນັ້ນໄປປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ. ໂອ ພະບິດາເຈົ້າຂ້າ, ສຳລັບຕົວຂ້ານ້ອຍເອງ ຜູ້ທີ່ຈະກ່າວໃນພະວັດຈະນະຂອງພະອົງນັ້ນ, ຂ້ານ້ອຍເອງກໍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້. ຂໍພະອົງຊົງປະທານສະຕິປັນຍາໃຫ້ກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການອະທິບາຍ ຊີ້ແຈງຖ້ອຍພະຄຳໃຫ້ຊັດເຈນ, ເພື່ອພີ່ນ້ອງໝູ່ຂ້ານ້ອຍທຸກຄົນຈະໄດ້ເຂົ້າໃຈ ແລະ ພິເສດສຸດໄປກວ່ານັ້ນ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວໄປນັ້ນ ໄດ້ຮັບລິດອຳນາດຈາກພະອົງເຈົ້າ ເພື່ອປັບປຸງແກ້ໄຂຊີວິດຂອງໝູ່ຂ້ານ້ອຍທຸກຄົນໃຫ້ຈະເລີນເຕີບໂຕຂຶ້ນທາງຝ່າຍຈິດວິນຍານ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ ພີ່ນ້ອງທີ່ຮັກ. ພວກເຮົາເຄີຍເປັນ ຫຼາຍຄົນໄດ້ເປັນຜູ້ຮັບໃຊ້ວຽກງານຂອງພະເຈົ້າ. ພວກເຮົາອາດຈະມີປະສົບການອັນໜຶ່ງກັບພະເຈົ້າ ໃນເມື່ອໃນຄວາມຕັ້ງໃຈຂອງພວກເຮົາ, ເຮົາອາດຈະເຮັດຢ່າງນີ້, ເຮົາອາດຈະເຮັດອັນໃດອັນໜຶ່ງທີ່ເຮົານຳມາພິຈາລະນາ ອະທິຖານຕໍ່ພະເຈົ້າແລ້ວ, ແຕ່ວ່າໃນເມື່ອການທີ່ເຮົາຈະກະທຳດີໆ ຈິງຈັງນັ້ນ ມັນຖືກຢຸດສະງັດ, ມັນຖືກຢຸດສະງັດ, ມັນຖືກກີດຂວາງ ຫຼື ອັນໃດກໍແລ້ວທີ່ບໍ່ໃຫ້ເຮົາໄດ້ເຮັດເນາະ. ຂ້ານ້ອຍກໍເປັນສິ່ງນັ້ນ, ຂ້ານ້ອຍກໍເປັນອັນໃນເລື່ອງນີ້. ເພາະວ່າໃນຫຼາຍປີຜ່ານມາ 10 ປີແລ້ວ, ຂ້ານ້ອຍໄດ້ຢູ່ໃນທີ່ໂບດ ອັນນ່າ ລາວ Beginning ລາວ Change Church. ຂ້ານ້ອຍດີໃຈທີ່ໄດ້ເຮັດມິດຊັນກັບອັນຄົນໜຸ່ມ ແລ້ວກໍໄດ້ຂັບລົດບັສທີ່ຈະໄປຕ້ອນຮັບຄົນໜຸ່ມເຂົ້າມາໃນເຮືອນນັ້ນ. ແຕ່ວ່າ ຂ້ານ້ອຍກໍຕັ້ງໃຈຢ່າງສຸດຂີດທີ່ຢາກຈະເປັນຜູ້ນຳທີ່ດີ, ຢາກຈະເຮັດທຸກຢ່າງໃຫ້ກັບພະເຈົ້າ, ໃຫ້ຄຣິສຕະຈັກນັ້ນໄດ້ຈະເລີນຂຶ້ນ ດ້ວຍຄວາມເຂົ້າໃຈຂອງຂ້ານ້ອຍ. ເພາະວ່າຂ້ານ້ອຍຄິດວ່າທຸກສິ່ງຢ່າງທີ່ພະເຈົ້າໃຫ້ເຮັດນັ້ນແມ່ນຊີ້ບອກໃຫ້ເຫັນເຖິງຜົນງານທີ່ວ່າພະເຈົ້າເອງເປັນຜູ້ນຳພາ. ແຕ່ວ່າເມື່ອເຮັດໄດ້ໄປສັກພັກໜຶ່ງ ມັນຖືກຢຸດສະງັດ, ມັນຖືກກີດຂວາງ. ຢູ່ໆ ມັນຄືກັບເຮົາແລ່ນຢູ່ໃນວົງລໍ້, ເຫັນບໍ່? ເຮົາເອົາບັກບີແລ່ນໃນວົງລໍ້ຫັ້ນນະ, ຄັນມັນບໍ່ຕົກລົງໂກ, ຄັນມັນປິ່ນໄມ້ຫຼາຍ ມັນກໍຊິແລ່ນວິດອອກໄປຂ້າງນອກບໍ ຫຼືແນວໃດ? ແມ່ນບໍ່? ເຮົາຈະເຫັນມັນຕົກອອກ. ແລະ ຂ້ານ້ອຍກໍເຫັນວ່າ ຢູ່ບໍ່ຊື່ ໄດ້ຕົກອອກຈາກຂອບມັນ ແລະ ກໍບໍ່ໄດ້ມີຄວາມຕັ້ງໃຈທີ່ຈະມາຢືນຢູ່ໃນສະຖານທີ່ທີ່ແຫ່ງນີ້ ເປັນຜູ້ນຳພາ The New Beginning Laotian Baptist Church ແຫ່ງນີ້. ແຕ່ວ່າເມື່ອເຖິງເວລາໜຶ່ງ ອັນດາ ຜູ້ທີ່ເພິ່ນເປັນສິດຍາພິບານມາກ່ອນ ຄືທ່ານ ວິລັດ ໄຊສົມບັດ ເພິ່ນບອກວ່າ ອ້າຍ ແຕ່ນີ້ຈາກຕອນນີ້ຕໍ່ໄປ ອ້າຍເປັນສິດຍາພິບານ ແລະ ເປັນຜູ້ທີ່ ອັນນາ ເທດສະໜາເດີ. ຂ້ານ້ອຍກໍບໍ່ບອກວ່າ yes ຫຼື no ແຕ່ວ່າໃນຈິດໃຈຂ້ານ້ອຍບອກ ມັນຕອບວ່າ ຈະເຮັດເທົ່າທີ່ຈະເຮັດໄດ້ ແລະ ຈະໄປເທົ່າທີ່ຈະໄປໄດ້. ພີ່ນ້ອງ ໃນພະຄຳທີ່ຂ້ານ້ອຍຢາກຈະນຳມາໃນມື້ນີ້ ທີ່ຢາກຈະມາບອກກັບພີ່ນ້ອງນະ ຢາກເວົ້າເຖິງເລື່ອງ ບາງຄັ້ງພວກເຮົາສູນສະດຸດໃນການເຮັດທຳງານຂອງພວກເຮົາ. ຫົວເລື່ອງຂອງການເທດສະໜາວ່າ ເມື່ອການທຳງານຂອງພະເຈົ້າຖືກຂັດຂວາງ, ຖືກກີດຂວາງ, ເຮົາຈະມີປະຕິກິລິຍາແນວໃດກັບມັນເນາະ? ຖືກກີດຂວາງນັ້ນ. ບາງຄັ້ງໃນຄວາມເຂົ້າໃຈຂອງພວກເຮົາ, ເຮົາເຂົ້າໃຈວ່າພະເຈົ້າອາດຈະມີເຫດຜົນຂອງພະອົງທີ່ຈະ interrupt ແຜນການຂອງພວກເຮົາ. ພວກເຮົາອາດຈະມີແຜນການໃນການທຳສິ່ງໃດສິ່ງໜຶ່ງເພື່ອຜົນປະໂຫຍດອັນດີໃຫ້ກັບພະອົງ, ແຕ່ວ່າເຮົາບໍ່ຮູ້ຊັດເຈນວ່າສິ່ງທີ່ເຮົາທຳໄປນັ້ນ ພະເຈົ້າຕ້ອງການຫຼືບໍ່ຕ້ອງການ, ເຮົາບໍ່ຮູ້. ພະເຈົ້າອາດຈະເຂົ້າ ເມື່ອມັນບໍ່ຖືກ ເມື່ອມັນມີສິ່ງໃດສິ່ງໜຶ່ງເກີດຂຶ້ນ, ພະເຈົ້າອາດຈະເຂົ້າມາຂັດຂວາງໃຫ້ພວກເຮົາປ່ຽນທິດທາງໃນການຮັບໃຊ້ ທິດທາງໃໝ່. ເຫັນບໍ່? ມັນອາດຈະເກີດຂຶ້ນໄດ້. ໃຫ້ພວກເຮົາມາລອງສຶກສາຢູ່ໃນພະທຳກິດຈະການບົດທີ 16 ຕັ້ງແຕ່ຂໍ້ທີ 16 ໄປເນາະ. ຕັ້ງແຕ່ຂໍ້ທີ 16 ໄປ ເຮົາຈະໄດ້ເອົາເປັນບາງຈຸດບາງຕອນເຖິງ ເຮົາຈະເຫັນມິດຊັນນາຣີຂອງອາຈານເປົາໂລເນາະ ໃນການທຳງານຂອງອາຈານເປົາໂລ. ກ່ອນອື່ນໝົດ ໃຫ້ພວກເຮົາເປີດໄປທີ່ພະທຳ ໃນພະທຳກິດຈະການບົດທີ 16 ຂໍ້ທີ 4 ຫາຂໍ້ທີ 5 ເຮົາຈະເວົ້າເຖິງສອງຂໍ້ນີ້ກ່ອນ ເຮົາຈະເວົ້າເຖິງພະທຳໃນຂໍ້ນີ້ກ່ອນ. ຖ້າພີ່ນ້ອງເປີດພ້ອມກັນແລ້ວ ກໍໃຫ້ພວກເຮົາໄດ້ອ່ານນຳກັນເນາະ. ເມື່ອທ່ານເຫຼົ່ານັ້ນກຳລັງຜ່ານໄປຕາມເມືອງຕ່າງໆ ກໍໄດ້ມອບຂໍ້ບັງຄັບທີ່ພວກອັກຄະສາວົກ ແລະ ພວກເຖົ້າແກ່ທີ່ຢູ່ໃນກຸງເຢຣູຊາເລັມໄດ້ຕົກລົງກັນນັ້ນ ໃຫ້ເຂົາຖືຮັກສາ. ດ້ວຍເຫດນີ້ ຄຣິສຕະຈັກທັງຫຼາຍຈຶ່ງເຂັ້ມແຂງຂຶ້ນໃນຄວາມເຊື່ອ ແລະ ຈຳນວນສະມາຊິກກໍທະວີຂຶ້ນທຸກໆວັນ. ເມື່ອຖ້າເຮົາເປີດພະຄຳພີລົງໄປເນາະ ເບິ່ງຢູ່ໃນກິດຈະການບົດທີ 13 ຫຼືວ່າ 14 ນັ້ນ ພວກເຮົາຈະພົບເຫັນວ່າ ໂປໂລກັບບາຣານາບາໄດ້ສຳເລັດໃນການເດີນທາງປະກາດເຜີຍແຜ່ຂ່າວປະເສີດຂອງອົງພະເຢຊູຄຣິດເຈົ້າຄັ້ງທຳອິດ ແລະ ມາຮອດໃນກິດຈະການບົດທີ 16 ນີ້ ເຮົາເຫັນວ່າໂປໂລມີຄວາມປາດຖະໜາທີ່ຢາກຈະເດີນທາງໄປເຜີຍແຜ່ຂ່າວປະເສີດອີກເປັນຄັ້ງທີສອງ. ແລະ ໃນຕອນທ້າຍ ກ່ອນທີ່ມາເຖິງບົດທີ 16 ນີ້ ຈະຂຶ້ນຕົ້ນບົດທີ 16 ນີ້ ໃນຕອນທ້າຍຂອງກິດຈະການຂອງບົດທີ 15 ນັ້ນ ເຮົາເຫັນໂປໂລກັບບາຣານາບາໄດ້ເວົ້າລົມກັນວ່າແນວນີ້ ໃຫ້ພວກເຮົາພາກັນໄປຢ້ຽມຢາມພີ່ນ້ອງ ໃນທຸກເມືອງທີ່ເຮົາໄດ້ປະກາດພະທຳຂອງອົງພະຜູ້ເປັນເຈົ້າແລ້ວນັ້ນ ເພື່ອຮູ້ວ່າເຂົາເປັນຢູ່ຢ່າງໃດ. ອາຈານໂປໂລມີຄວາມເປັນຫ່ວງຕໍ່ຄຣິສຕະຈັກທີ່ເພິ່ນໄດ້ເດີນທາງໄປປະກາດ ແລະ ກໍໄດ້ກໍ່ຕັ້ງຄຣິສຕະຈັກຂຶ້ນໄວ້ນັ້ນ. ເພິ່ນມີຄວາມເປັນຫ່ວງວ່າ ເຂົາຍັງໃຊ້ຊີວິດດຳເນີນຢູ່ໃນທາງຂອງພະເຈົ້າບໍ່ ຫຼືເຂົາເປັນແນວໃດ ຫຼືເຂົາມີອັນໃດທີ່ເກີດທີ່ແຕກຕ່າງກັນ. ແຕ່ວ່າໃນເທື່ອນີ້ ການທີ່ຈະໄປໃນເທື່ອນີ້ ການທີ່ຈະອອກໄປໃນເທື່ອນີ້ ໂປໂລກັບບາຣານາບາໄດ້ມີບາງຢ່າງທີ່ເຮັດໃຫ້ເຂົາເຈົ້າບໍ່ໄດ້ເຂົ້າໃຈກັນ. ບໍ່ໄດ້ເຂົ້າໃຈກັນ ແລະ ແຍກທາງກັນ. ໂປໂລຈຶ່ງເອົາຊີລາເດີນທາງໄປກັບເພິ່ນ. ເມື່ອມາຮອດເຖິງ ມາຮອດເມືອງເດຣາເບ ແລະ ເມືອງລິສທາ, ພວກເພິ່ນໄດ້ພົບກັບຕີໂມທຽວທີ່ຢູ່ທີ່ນັ້ນ ແລະ ໄດ້ຮັບເອົາຕີໂມທຽວເດີນທາງຮ່ວມໄປດ້ວຍກັນ. ຢູ່ໃນຂໍ້ພະຄຳພີກິດຈະການບົດທີ 8 ບອກພວກເຮົາຮູ້ວ່າ ເມື່ອທ່ານເຫຼົ່ານັ້ນເດີນທາງລຽບເມືອງມີເຊຍໄປ ກໍລົງໄປເຖິງເມືອງໂທອາດ. ໃນຄືນທີ່ໂປໂລໄດ້ເຫັນນິມິດ, ມີຊາຍຊາວມາເກໂດເນຍຄົນໜຶ່ງຢືນຢູ່ອ້ອນວອນວ່າ, ຂໍຂ້າມມາເຖິງເມືອງມາເກໂດເນຍພີ້ ເພື່ອຊ່ວຍພວກຂ້ານ້ອຍແດ່. ໃນເຫັນທາງນັ້ນ ເມື່ອໂປໂລເຫັນນິມິດນັ້ນແລ້ວ, ພວກເພິ່ນຈຶ່ງພະຍາຍາມທີ່ຈະອອກໄປເມືອງມາເກໂດເນຍ ດ້ວຍເຫັນແນ່ວ່າພະເຈົ້າຊົງເອີ້ນພວກເພິ່ນໃຫ້ປະກາດຂ່າວປະເສີດແກ່ຊາວເມືອງນັ້ນ. ແລະ ຈາກຂໍ້ທີ 10 ຫາຂໍ້ທີ 40 ນັ້ນ ພວກເຮົາພົບເຫັນວ່າ ເຫດການທີ່ເກີດຂຶ້ນກັບພວກເພິ່ນນັ້ນ ມັນຕື່ນເຕັ້ນ ບໍ່ໜ້າເຊື່ອ ໃນເຫດການທີ່ເພິ່ນໄປໃນທຸກບ້ານທຸກເມືອງນັ້ນ. ໂປໂລໄດ້ພົບກັບຜູ້ທີ່ເຊື່ອຫຼາຍຄົນ ແລະ ກໍເພິ່ນກໍໄດ້ສ້າງຄຣິສຕະຈັກຂຶ້ນ ຜ່ານຈາກວຽກງານຂອງການປະກາດຂ່າວຂອງ ເຫດວ່າຄຣິສຕະຈັກໄດ້ເກີດຂຶ້ນ ຜ່ານຈາກການປະກາດຂ່າວຂອງອາຈານໂປໂລນັ້ນ ແລະ ທີມງານຂອງພວກເພິ່ນນັ້ນ ໃນຫຼາຍປີກ່ອນໜ້ານັ້ນ. ທຸກໆຄົນ ພີ່ນ້ອງ ຢູ່ໃນບ່ອນນີ້ ຢາກໃຫ້ເຫັນຈຸດໜຶ່ງທີ່ສຳຄັນ ທີ່ເປັນກຳລັງໃຈໃຫ້ກັບພວກເຮົາ ທີ່ເຮົາທຳງານວຽກງານຂອງພະເຈົ້າ. ເຮົາຕ້ອງເຫັນແນວນີ້ ສະມາຊິກ ຫຼືວ່າຜູ້ໃດກໍຕາມ ທຸກໆຄົນທີ່ເຊື່ອວາງໃຈໃນພະເຢຊູຄຣິດນັ້ນ ມັນໝາຍເຖິງການຢືນຢັນຂອງພະເຈົ້າ ກ່ຽວກັບການເສຍສະຫຼະ ແລະ ຄວາມສັດຊື່ຂອງພວກເຮົາໃນການປະກາດ. ນີ້ເຮົາເຫັນໃນອາຈານໂປໂລ. ອາຈານໂປໂລມີຄວາມສັດຊື່. ພະເຈົ້າຢືນຢັນໃຫ້ເຫັນເຖິງວ່າ ທ່ານເຫັນຜູ້ທີ່ເຊື່ອ ແລະ ເຫັນຄຣິສຕະຈັກທີ່ທ່ານໄດ້ກໍ່ຕັ້ງຂຶ້ນ. ທ່ານ ແລະ ທີມງານທ່ານໄດ້ເຫັນ ເຫັນບໍ່? ນີ້ຄືຜົນງານໃນການປະກາດຂອງອາຈານໂປໂລ ແລະ ກັບບາຣານາບາ ແລະ ພ້ອມທີມງານຂອງເພິ່ນ. ພີ່ນ້ອງທີ່ຮັກ, ຂໍໃຫ້ພວກເຮົາຄິດເຖິງຄວາມຮູ້ບຸນຄຸນຂອງໂປໂລທີ່ມີຕໍ່ພະເຈົ້າ ເມື່ອລາວໄດ້ພົບຕີໂມທຽວ. ເມື່ອລາວພົບຄົນໜຶ່ງທີ່ລາວເດີນທາງໄປເຫັນຄົນໜຶ່ງທີ່ມີຄວາມເຊື່ອເຂັ້ມແຂງນະ, ໂປໂລຄິດແນວໃດ? ແລະ ລາວພົບຕີໂມທຽວ ແລະ ຄອບຄົວຂອງຕີໂມທຽວຢູ່ທີ່ເມືອງລິສະທານະ. ເຮົາເຫັນວ່າ 3 ປີກ່ອນໜ້າ ໂປໂລໄດ້ປະກາດຂ່າວເລື່ອງຂອງພະເຢຊູຄຣິດຢູ່ໃນທີ່ເມືອງທີ່ນີ້. ເມື່ອລາວປະກາດຂ່າວຢູ່ທີ່ນີ້ ມັນແມ່ນວ່າຊິບໍ່ມີເຫດການ ຈະມີເຫດການອັນດີເກີດຂຶ້ນ. ມີເຫດການຫຼາຍຢ່າງທີ່ເກີດຂຶ້ນ ຄືເຂົາພະຍາຍາມທີ່ຈະຂ້າລາວ ແລະ ທຳລາຍລາວ. ຖ້າເຮົາອ່ານຢູ່ໃນກິດຈະການບົດທີ 14 ຂໍ້ທີ 19 ຫາ 20 ເຮົາຈະເຫັນເຫດການເຫຼົ່ານັ້ນ. ຢາກໃຫ້ພີ່ນ້ອງລົງໄປອ່ານເນາະ. ຂ້ານ້ອຍບໍ່ສາມາດທີ່ຈະນຳມາໝົດທຸກເຫດການໃຫ້ພີ່ນ້ອງໄດ້ເບິ່ງໃນຕອນນີ້ ເພາະວ່າເຮົາບໍ່ມີເວລາພໍເນາະ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າຂ່າວປະເສີດ ເຫດການທີ່ມັນເກີດຂຶ້ນຢູ່ໃນເມືອງລິສະທາ ເພາະວ່າຂ່າວປະເສີດທີ່ໂປໂລໄດ້ນຳໄປປະກາດໃນເວລານັ້ນ ຄົນໃນບ້ານເມືອງນັ້ນເຂົາຖືວ່າມັນເປັນການປັ່ນປ່ວນ ແລະ ໂຫດຮ້າຍ. ເຊັ່ນດຽວກັນພີ່ນ້ອງ, ເຊັ່ນດຽວກັນໃນຊຸມຊົນຂອງຄົນລາວຂອງພວກເຮົາ. ພວກເຮົານີ້ນະ ທີ່ເປັນຄຣິສຕຽນນີ້ ໃນສາຍຕາຫຼາຍຄົນ ເຖິງແມ່ນໃນສາຍຕາຫຼາຍຄົນເບິ່ງເຂົາ ເບິ່ງຄຣິສຕຽນຂອງພວກເຮົານີ້ຄືຜູ້ປັ່ນປ່ວນ, ເປັນຄົນທີ່ຫຼົງຊາດ, ລືມຊາດ, ລືມສາສະໜາ. ເປັນຄົນກຳລັງປັ່ນປ່ວນຄົນອື່ນໃຫ້ຫຼົງ. ແຕ່ເຂົາບໍ່ຮູ້ເຖິງຈຸດເນື້ອໃນຂອງມັນທັງໝົດ. ເຂົາເຂົ້າໃຈແບບນັ້ນ, ມັນຈຶ່ງເປັນເຫດໃຫ້ ເພາະສະນັ້ນ ໃນການປະກາດຂອງພວກເຮົາທີ່ມີຫຼາຍຄົນ ຈຶ່ງມີຫຼາຍຄົນ ມີການຕໍ່ສູ້. ແຕ່ເຮົາຂອບຄຸນພະເຈົ້າໃນຊີວິດຂອງອາຈານໂປໂລ. ອາຈານໂປໂລມີຄວາມກ້າຫານ ແລະ ອົດທົນປະກາດ ເຮັດໃຫ້ຫຼາຍຢ່າງເກີດຂຶ້ນ. ມີຫຍັງແດ່? ມີຫຼາຍຢ່າງເກີດຂຶ້ນ ແລະ ປ່ຽນແປງ. ເຮົາເຫັນມີຄຣິສຕະຈັກເກີດຂຶ້ນມາເນາະ. ການກັບຄືນໄປທີ່ເມືອງລິສະທາຂອງອາຈານໂປໂລນັ້ນ, ການປະກາດຄັ້ງທີສອງຂອງໂປໂລນັ້ນ, ໂປໂລໄດ້ຄົ້ນພົບເຫັນວ່າ ມັນມີເມັດແກ່ນຂອງຂ່າວປະເສີດທີ່ຫວ່ານລົງໃນດິນທີ່ເປັນດິນແດ ທີ່ເປັນດິນດ້ານນັ້ນ. ບໍ່ພຽງແຕ່ວ່າມັນມີຮາກ, ແຕ່ມັນມີຮາກມີງອກເທົ່ານັ້ນ, ແຕ່ມັນເກີດຜົນ ຄືເຮົາເຫັນໄດ້ໃນຊີວິດຂອງຕີໂມທຽວ ເພາະແມ່ຕູ້ ແມ່ຂອງລາວ ແລະ ຕົວຂອງລາວເອງ ໄດ້ກາຍມາເປັນຜູ້ເຊື່ອໃນອົງພະເຢຊູຄຣິດ. ໂປໂລເກີດການປະທັບໃຈໃນຕີໂມທຽວ ຈຶ່ງໄດ້ຊັກຊວນເອົາຕີໂມທຽວເຂົ້າຮ່ວມໃນການປະກາດຂ່າວປະເສີດ, ເດີນທາງໄປປະກາດຂ່າວປະເສີດ ແລະ ໂປໂລເອງເປັນຜູ້ທີ່ເປັນພີ່ລ້ຽງ, ເປັນພີ່ລ້ຽງ. ພີ່ນ້ອງ, ເຮົາຢູ່ໃນຄຣິສຕະຈັກລາວຂອງພວກເຮົາ, ເຮົາຂາດອັນໜຶ່ງ, ເຮົາຂາດອັນໜຶ່ງທີ່ເຮົາບໍ່ເຄີຍຄິດມາກ່ອນ. ພີ່ລ້ຽງ, ເຮົາມາເຫັນຢູ່ໃນຊີວິດຂອງອາຈານໂປໂລກັບຕີໂມທຽວ, ເຫັນບໍ່? ເຮົາໜ້າຈະມີເພື່ອນຮ່ວມງານ ແລະ ມີອ້າຍນ້ອງທີ່ເປັນເພື່ອນຮ່ວມງານ ຜູ້ທີ່ເປັນພີ່ລ້ຽງ ທີ່ຈະຊ່ວຍຊູກັນໃຫ້ເຂົ້າໃຈໃນພະວະຈະນະຂອງພະເຈົ້າ. ເພາະບາງຄັ້ງນະ ເຮົາໃຊ້ຄວາມເຂົ້າໃຈຂອງເຮົາເອງໃນພະວະຈະນະຂອງພະເຈົ້ານະ ເຮັດໃຫ້ເຮົາເກີດຜິດພ້ຽນ. ເ ເຮົາໄປບໍ່ຕົງຕາມເປົ້າໝາຍຂອງພະເຈົ້າ. ສະນັ້ນ ເຮົາຈະຕ້ອງມີພີ່ລ້ຽງ. ຢູ່ໃນບ່ອນທີ່ເຮົາເຫັນຄວາມສຳຄັນທີ່ອັນໜຶ່ງທີ່ເຮົາເຫັນໃນຂອງຊີວິດຂອງເປົາໂລກັບຕີໂມທຽວ ຄືເປົາໂລໄດ້ເປັນຄູ ເປັນຄູບາອາຈານ ສິດສອນ ໃຫ້ຄຳປຶກສາ ໃຫ້ຄຳແນະນຳ ແລະ ຈັດຕຽມເປົາໂລໃຫ້ກາຍເປັນຜູ້ນຳທີ່ດີ. ເຫັນບໍ່? ຕີໂມທຽວໄດ້ກາຍເປັນຫຍັງ? ເມື່ອໄດ້ເຮັດແບບນັ້ນແລ້ວ, ຕີໂມທຽວໄດ້ກາຍເປັນເພື່ອນທີ່ດີ. ຢູ່ໃນຂໍ້ພະຄຳພີເຮົາເຫັນທີ່ເປົາໂລໄດ້ເວົ້າເຖິງອັນນັ້ນ ຕີໂມທຽວບໍ່ພຽງແຕ່ເປັນເພື່ອນເທົ່ານັ້ນ, ເປັນເໝືອນລູກຝ່າຍຄວາມເຊື່ອ. ຄືກັບອາຈານເປົາໂລໄດ້ຄອດເຂົາອອກມາ. ພີ່ນ້ອງທີ່ຮັກ, ເຮົາຄອດໃຜກັນແດ່? ເຮົາຄອດໃຜກັນແດ່ຢູ່ໃນໂບດຂອງເຮົາ ທີ່ໃຫ້ເປັນແບບ ທີ່ເປັນຄົນທີ່ມີສະມັດຕະພາບຢ່າງຕີໂມທຽວ? ແຕ່ໜ້າເສຍດາຍນະ ອຸປະນິໄສອັນໜຶ່ງຂອງ ນິໄສອັນໜຶ່ງຂອງຄົນລາວຂອງພວກເຮົາ, ຂ້ານ້ອຍເວົ້າຢ່າງນີ້ກໍໝາຍເຖິງໂຕເອງ ທີ່ມັນເປັນນິໄສທີ່ມັນບໍ່ດີ ທີ່ພວກເຮົາຄວນຈະປັບປຸງ ແລະ ແກ້ໄຂ, ນັ້ນກໍຄືນິໄສທີ່ວ່າອັນໃດກໍອ້າງວ່າໂຕເອງຮູ້ໝົດ. ອັນນີ້ມັນບໍ່ຍອມຮຽນຮູ້ຈາກຄົນອື່ນ ແລະ ບໍ່ຍອມຟັງຄົນອື່ນ. ຍິ່ງເປັນຄົນເຊື້ອຊາດດຽວບອກກັນນີ້ ບໍ່ຢາກຟັງ. ມັນໜ້າເສຍດາຍ. ເສຍດາຍຫຍັງ? ໜ້າເສຍດາຍຜົນປະໂຫຍດທີ່ພີ່ນ້ອງຈະໄດ້ຮັບ. ພະເຈົ້າກໍເສົ້າໃຈທີ່ເຫັນພີ່ນ້ອງທີ່ຈະຕ້ອງໄປທີ່ບ່ອນທີ່ພະເຈົ້າບໍ່ຕ້ອງການໃຫ້ໄປນະ, ທີ່ພີ່ນ້ອງບອກກັນໄປນະ, ໄປເດີ ໄປຊອກເອົາ, ແຕ່ມັນບໍ່ມີໂອກາດໄປຊອກເອົາບ່ອນດີແລ້ວ ເພາະວ່າເຮົາໝົດໂອກາດແລ້ວເນາະ. ເຫັນບໍ່? ຕີໂມທຽວໄດ້ກາຍເປັນຄົນທີ່ເປົາໂລສາມາດໄວ້ວາງໃຈ ແລະ ເປັນເໝືອນເພື່ອນທີ່ດີ, ເປັນລູກທີ່ດີທາງຄວາມເຊື່ອ, ເປັນຜູ້ຮັບໃຊ້ທີ່ເຕີບໃຫຍ່, ກາຍເປັນສິດຍາພິບານ ແລະ ເປັນຜູ້ນຳທີ່ມີຄວາມສາມາດ. ພີ່ນ້ອງທີ່ຮັກ, ການປະຕິບັດແບບນີ້, ການປະຕິບັດສາສະໜາກິດ, ອັນນີ້ມັນເປັນສ່ວນໜຶ່ງວຽກງານຂອງພະເຈົ້າ. ມັນສະແດງເຫັນເຖິງຄວາມຖ່ອມຕົວ ແລະ ການປະຕິບັດທີ່ໜ້າປະຫຼາດໃຈ. ເລື່ອງເປັນການປ່ຽນແປງຈິດໃຈທີ່ໜ້າເຫຼື້ອມໃສ. ເຮົາເຫັນຢູ່ໃນຊີວິດຂອງຕີໂມທຽວ ແລະ ເຮົາກໍເຫັນໃນຫຼາຍໆພະຄຳທີ່ກ່າວເຖິງເລື່ອງຂອງຕີໂມທຽວໃນຫຼາຍຄັ້ງເນາະ. ຄຣິສຕະຈັກເຕີບໃຫຍ່ຂຶ້ນ. ການປະກາດຂ່າວປະເສີດ, ປະກາດຂ່າວເລື່ອງພະເຢຊູຄຣິດໄດ້ກ້າວອອກໄປ ແລະ ຜູ້ຮັບໃຊ້ເຫຼົ່ານີ້ແມ່ນສ່ວນໜຶ່ງຂອງຊີວິດຂອງເປົາໂລ. ພີ່ນ້ອງ, ເຮົາມີໃນການຮັບໃຊ້ຂອງພວກເຮົາທີ່ເຮົາມີນີ້ ເຮົາມີໃຜທີ່ເປັນສ່ວນໜຶ່ງໃນຊີວິດຂອງພວກເຮົາ ທີ່ເຮົາຈະຕ້ອງມີເວລາທີ່ຈະຄິດເຖິງເຂົາ, ເປັນຫ່ວງເຂົາ, ຢາກຢູ່ໃກ້ເຂົາ ແລະ ຢາກຊ່ວຍເຫຼືອເຂົາ? ເປົາໂລມີ. ເຫັນບໍ່? ຄົນເຫຼົ່ານັ້ນເປັນສ່ວນໜຶ່ງຂອງເປົາໂລ. ເປົາໂລໄດ້ເດີນທາງໄປໃນທຸກບ້ານທຸກເມືອງ, ໃນໂຮງທຳມະສາສະໜາ ແລະ ປະກາດພະກິດຕິຄຸນຂອງພະເຢຊູຄຣິດ. ທ່ານໄດ້ຖ່ອມຕົວ ແລະ ຍອມຈຳນົນຕໍ່ອຳນາດການນຳພາຂອງພະວິນຍານບໍລິສຸດ. ເຮົາເຫັນຢູ່ຕອນໜຶ່ງໃນໜັງສືໂກລິນໂທ ບົດທີ 2 ຂໍ້ທີ 3 ຫາຂໍ້ທີ 4 ທີ່ເປົາໂລໄດ້ເວົ້າກັບເຂົາເຈົ້າດ້ວຍຄວາມຖ່ອມໃຈ. ເມື່ອເຮົາຢູ່ກັບເຈົ້າທັງຫຼາຍ, ເຮົາກໍອ່ອນກຳລັງ ແລະ ມີຄວາມຢ້ານຫຼາຍຈົນຕົວສັ່ນ. ຄຳເວົ້າ ແລະ ຄຳເທດສະໜາຂອງເຮົາບໍ່ແມ່ນຄຳທີ່ສະຫຼາດສະຫຼຽວ ອັນກ່ອມໃຈ, ແຕ່ເປັນຄຳເຊິ່ງສະແດງພະວິນຍານ ແລະ ອຳນາດ. ເປົາໂລໄດ້ຖ່ອມໃຈໃນການເວົ້າ, ໃນການຈາ, ໃນການຕັກເຕືອນ, ໃນການແນະນຳ. ລາວຢ້ານຫຍັງ? ຢ້ານພີ່ນ້ອງຈະບໍ່ໄດ້ຜົນປະໂຫຍດຈາກພະຄຳຂອງພະເຈົ້າ. ລາວມີຄວາມຢ້ານກົວ. ສິ່ງທີ່ລາວເວົ້າ, ລາວບໍ່ໄດ້ເວົ້າເຖິງຄວາມສະຫຼາດສະຫຼຽວ, ບໍ່ໄດ້ເຖິງເວົ້າວ່າດ້ວຍສະຕິປັນຍາຂອງລາວເອງ, ດ້ວຍໂຕຂອງລາວເອງ, ເປັນສະຕິປັນຍາຂອງລາວ. ລາວເວົ້າໂດຍ ເປັນຄຳເຊິ່ງສະແດງຈາກພະວິນຍານບໍລິສຸດ ແລະ ອຳນາດໂຕນັ້ນເປັນອຳນາດຂອງພະວິນຍານບໍລິສຸດ. ພີ່ນ້ອງ ໃນພະຄຳຕອນນີ້ກຳລັງເຮັດຫຍັງ? ອາຈານເປົາໂລກຳລັງກະຕຸ້ນພວກເຮົາໃຫ້ພິຈາລະນາເບິ່ງ ແລະ ເຮັດໃຫ້ພວກເຮົາເຮັດຄືກັນກັບເພິ່ນ, ໃຫ້ພວກເຮົາທຳງານຮ່ວມກັບອົງພະຜູ້ເປັນເຈົ້າ ແລະ ກໍບອກວ່າການທຳງານນັ້ນແມ່ນຈະເຮັດຫຍັງກໍຕາມ, ພະເຈົ້າມີສ່ວນຮ່ວມຢູ່ນຳພວກເຮົາ. ເພາະຫຍັງ? ເພາະພວກເຮົາເປັນຝີມືຂອງພະເຈົ້າ. ພະເຈົ້າສ້າງພວກເຮົາຂຶ້ນ. ເມື່ອເຮົາຕັດສິນໃຈຕ້ອນຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນ, ຮັບບັບຕິສະມາ, ກ້າວປະກາດອອກຕໍ່ສາທາລະນະຊົນວ່າ ເຮົາເປັນຜູ້ທີ່ຮັບເຊື່ອໃນພະເຈົ້າແລ້ວ. ພະເຈົ້າສ້າງພວກເຮົາຂຶ້ນໂດຍຜ່ານທາງພະເຢຊູຄຣິດ. ເພື່ອຫຍັງພີ່ນ້ອງ? ເພື່ອວຽກງານອັນດີຂອງພະເຈົ້າ, ບໍ່ແມ່ນເພື່ອຕົວຂອງພວກເຮົາເອງຈະໄດ້ເປັນຄົນດີ ຫຼື ຄົນຊອບທຳ. ພະເຈົ້າຊີ້ແຈງໃຫ້ເຮົາເຫັນຢ່າງລຽບຮ້ອຍແລ້ວວ່າເຮົາເປັນຄົນຊອບທຳໃນສາຍພະເນດຂອງພະອົງ ເມື່ອເຮົາຢູ່ໃນອົງພະເຢຊູຄຣິດ. ເຫັນບໍ່? ເພື່ອຫຍັງ? ເພື່ອວ່າພະເຈົ້າຈະຈັດກຽມເຮົາໄວ້ລ່ວງໜ້າ ສຳລັບທີ່ຈະເຮັດການດີຂອງພະເຈົ້າ. ພະເຈົ້າສ້າງພວກເຮົາແຕ່ລະຄົນໂດຍທາງພະເຢຊູຄຣິດ ເພື່ອໃຫ້ພວກເຮົາເຂົ້າຮ່ວມໃນພັນທະກິດຂອງພະອົງ, ໃນວຽກງານຂອງພະອົງ. ວຽກງານທີ່ດີ ທີ່ກຽມພ້ອມທີ່ໃຫ້ພວກເຮົາເຮັດ. ດ້ວຍວ່າພະອົງເປັນພະເຈົ້າທີ່ທຳງານພາຍໃນພວກເຮົາ, ໄດ້ປ່ຽນຈິດໃຈຂອງພວກເຮົາ ແລະ ໃຫ້ເຮັດຕາມຈຸດປະສົງອັນດີຂອງພະອົງ. ເປົາໂລບອກວ່າ ເຮົາທຸ່ມເທແຮງງານທຸກຢ່າງ. ເປົາໂລໄດ້ທຸ່ມເທຊີວິດທຸກຢ່າງ ເພື່ອຫຍັງ? ເພື່ອພະກິດຕິຄຸນຂອງພະເຈົ້າ, ເພື່ອການປະກາດຂ່າວປະເສີດຂອງພະເຈົ້າ. ພະຍາຍາມດ້ວຍພະລັງຂອງພະເຈົ້າເຮັດວຽກອັນນີ້. ເປົາໂລບອກໃຫ້ເຮົາເຂົ້າໃຈເຖິງວ່າ ບໍ່ແມ່ນພະເຈົ້າບໍ່ມີຄວາມສາມາດ. ພະເຈົ້າສາມາດເຮັດທຸກຢ່າງທີ່ພະອົງພໍໃຈ. ສະນັ້ນ ເປົາໂລໄດ້ສະແດງໃຫ້ພວກເຮົາເຫັນວ່າ ພະເຈົ້າເຮັດແນວໃດກັບເປົາໂລທີ່ເປັນມະນຸດທຳມະດາຄົນໜຶ່ງ ທີ່ເຮັດຕາມຈຸດປະສົງຂອງພະເຈົ້າ. ພີ່ນ້ອງທີ່ຮັກ, ພະເຈົ້າສາມາດໃຊ້ຂ້າພະເຈົ້າ ແລະ ທ່ານໃນການທຳງານຂອງພະອົງ ເຊັ່ນດຽວກັບອາຈານເປົາໂລ. ເຮົາເຫັນໄດ້ບ່ອນໃດ? ເມື່ອໃດກໍຕາມທີ່ເຮົາຮັບໃຊ້ຄົນອື່ນໃນພະນາມຂອງອົງພະເຢຊູຄຣິດ, ນັ້ນຄືການທຳງານຂອງພະເຈົ້າຜ່ານທາງຊີວິດຂອງພວກເຮົາ ເພື່ອໃຫ້ເຮັດພະປະສົງຂອງພະອົງ. ບາງຄັ້ງເຮົາອາດຈະແປກໃຈວ່າ ເປັນຫຍັງຂ້ອຍຈຶ່ງມີຄວາມອົດທົນກັບຄົນຜູ້ທີ່ບໍ່ໄດ້ຫວັງດີຕໍ່ຂ້ອຍ? ເປັນຫຍັງຂ້ອຍຈະພະຍາຍາມທີ່ຢາກຈະອະທິບາຍໃຫ້ກັບຄົນທັງຫຼາຍທີ່ຍັງບໍ່ໄດ້ເຂົ້າໃຈເລື່ອງຂອງພະເຢຊູຄຣິດນີ້ ໃຫ້ເຂົ້າໃຈວ່າເຮົາມີພະເຈົ້າອົງຍິ່ງໃຫຍ່ເປັນພະຜູ້ສ້າງ, ເປັນເຈົ້າຂອງໂລກຈັກກະວານອັນນີ້ ທີ່ພວກເຮົາທຸກຄົນທີ່ບໍ່ເຄີຍຮູ້ຈັກກັບພະອົງ, ແຕ່ພວກເຮົາ ເວລາທີ່ເຮົາເກີດເດືອດຮ້ອນ ເຮົາຮ້ອງຂໍພະອົງ, ຂໍໃຫ້ພະທີ່ສັກສິດໃນສາກົນລະໂລກນີ້ ແລະ ພະອັນໃດທີ່ສັກສິດໃນສາກົນລະໂລກນີ້ ກໍຄືພະເຈົ້າອົງຍິ່ງໃຫຍ່ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກນີ້. ນີ້ຄືຜູ້ທີ່ສຳຄັນທີ່ສຸດ. ກິດຈະການບົດທີ 16 ຂໍ້ທີ 6 ຫາທີ 10 ໄດ້ເວົ້າດັ່ງນີ້: ເມື່ອພະວິນຍານບໍລິສຸດຊົງຫ້າມບໍ່ໃຫ້ກ່າວພະທຳໃນແຂວງອາເຊຍ, ທ່ານທັງສອງໄດ້ທ່ຽວໄປທົ່ວເຂດແດນເມືອງຟ ຟີເຄຍ ແລະ ເມືອງຄາລາເຕຍ. ເມື່ອມາເຖິງເຂດມີເຊຍແລ້ວ ກໍພະຍາຍາມຈະເຂົ້າໄປໃນເຂດແດນເມືອງບິທິເນຍ, ແຕ່ພະວິນຍານຂອງພະເຢຊູບໍ່ຊົງອະນຸຍາດ. ເມື່ອທ່ານເຫຼົ່ານັ້ນໄດ້ເດີນທາງລຽບເມືອງມີເຊຍລົງໄປ, ກໍລົງໄປເຖິງເມືອງໂທຣອາດ. ໃນກາງຄືນ ໂປໂລໄດ້ເຫັນນິມິດ, ມີຊາຍຊາວມາເກໂດເນຍຄົນໜຶ່ງຢືນຢູ່ອ້ອນວອນວ່າ, ຂໍມາເຖິງເມືອງມາເກໂດເນຍພີ້ເຖີດ, ພີ້ ເພື່ອຊ່ວຍພວກຂ້ານ້ອຍແດ່. ພີ່ນ້ອງ, ພວກເຮົາເຄີຍມີຈິນຕະນາການເຫັນບໍ່? ເຫັນໃນຊີວິດຄົນໃດຄົນໜຶ່ງທີ່ເປັນຊົນຊາດຂອງເຮົາ, ເຊື້ອຊາດຂອງເຮົາ ໄດ້ມີຄວາມຕ້ອງການຢາກໃຫ້ເຮົາໄປເຫັນບໍ່? ເຮົາມີນິມິດອັນນັ້ນບໍ່? ຖ້າເຮົາບໍ່ມີ, ເຮັດຈັ່ງໃດມັນຊິເຫັນ? ໃຫ້ເຮົາຊອກຫາພະປະສົງຂອງພະເຈົ້າ, ແຜນການຂອງພະເຈົ້າ ວ່າພະເຈົ້າຢາກເຮັດຫຍັງສຳລັບຊີວິດຂອງພວກເຮົາ, ເຮົາຈະເຫັນ. ແລະ ຂໍ້ 10 ເວົ້າວ່າ, ເມື່ອທ່ານໄດ້ເຫັນນິມິດດັ່ງນັ້ນແລ້ວ, ພວກເຮົາຈຶ່ງພະຍາຍາມທັນທີທີ່ຈະອອກໄປເຖິງເມືອງມາເກໂດເນຍ, ດ້ວຍເຫັນແນ່ວ່າພະເຈົ້າຊົງເອີ້ນພວກເຮົາໃຫ້ປະກາດຂ່າວປະເສີດແກ່ຊາວເມືອງນັ້ນ. ເຫັນບໍ່? ລູກາຜູ້ທີ່ພັນລະນາໄດ້ຂຽນບອກໃຫ້ເຮົາເຫັນວ່າ ເພິ່ນໄດ້ຕັ້ງໃຈໄປ. ຫຼັງຈາກທີ່ໂປໂລໄດ້ເສີມສ້າງຄວາມເຂັ້ມແຂງໃຫ້ແກ່ຄຣິສຕະຈັກ, ໄດ້ກໍ່ຕັ້ງຢູ່ໃນທົ່ວແຂວງ ທົ່ວຄາລາເຕຍ ແລະ ຟຣີເຄຍ ພາກໃຕ້ຂອງປະເທດເທີກີນະ, ໂປໂລ ແລະ ເພື່ອນຮ່ວມງານຂອງເພິ່ນ ປະສົບກັບເຫດການບາງຢ່າງທີ່ບໍ່ຄາດຄິດ. ພີ່ນ້ອງ, ເຮົາເຫັນການທຳງານທີ່ເຮົາທຳງານໃຫ້ກັບພະເຈົ້າ, ເຮົາບໍ່ເຄີຍຄິດວ່າທຸກຢ່າງພະເຈົ້າຈະເຫັນພ້ອມ, ແມ່ນບໍ່? ແຕ່ນີ້ ເມື່ອເຮົາເຫັນໃນສະຕໍຣີຂອງອາຈານໂປໂລ, ອາຈານໂປໂລໄດ້ປະເຊີນ, ໄດ້ເຫັນກັບ, ໄດ້ພົບກັບສິ່ງທີ່ເພິ່ນບໍ່ຄາດຄິດ. ພວກເພິ່ນໄດ້ຖືກຫ້າມໂດຍພະວິນຍານບໍລິສຸດຂອງພະເຢຊູຄຣິດ ບໍ່ໃຫ້ໄປແບ່ງປັນຂ່າວປະເສີດໃນເຂດເອເຊຍ. ກ່ອນໜ້ານີ້ເຮົາເບິ່ງໃນກິດຈະການນັ້ນ, ເຮົາເຫັນເປໂຕ ແລະ ໂຍຮັນປະກາດ, ເຂົາເຈົ້າໄດ້ຖືກບອກຈາກພວກສາສະໜາຢິວໃຫ້ຢຸດເຊົາໃນການສິດສອນ ແລະ ການປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ, ບໍ່ໃຫ້ເວົ້າເລື່ອງຂອງພະເຢຊູຄຣິດ. ແຕ່ເປໂຕກັບໂຍຮັນຕອບພວກເຂົາວ່າຈັ່ງໃດ? ເພິ່ນບອກເຂົາວ່າ ທີ່ຈະຟັງຄຳຂອງພວກທ່ານ ຫຼາຍກວ່າຈະຟັງຄຳຂອງພະເຈົ້າ, ຈະເປັນການຊອບພະໄທຕໍ່ພະພັກຂອງພະເຈົ້າຫຼື? ຂໍພວກທ່ານຈົ່ງພິຈາລະນາເບິ່ງ, ເພາະວ່າຈະເປັນໄປບໍ່ໄດ້ທີ່ຈະໃຫ້ພວກຂ້ານ້ອຍອຳໄວ້ໃນສິ່ງທີ່ໄດ້ເຫັນ ແລະ ໄດ້ຍິນແລ້ວ. ພີ່ນ້ອງທີ່ຮັກ, ນັ້ນແຫຼະ ໃນບ່ອນນີ້ແຫຼະທີ່ເຮົາພາກພູມໃຈໃນການທີ່ເຮົາເປັນຄຣິສຕຽນ, ໃນການທີ່ເຮົາຕັດສິນໃຈເຊື່ອໃນພະເຢຊູຄຣິດ, ໃນການທີ່ເຮົາໄປບອກກັບຊົນຊາດຂອງພວກເຮົາ ໃນທີ່ຢູ່ໃນສະຫະລັດອາເມລິກາ, ທີ່ຢູ່ໃນອ້ອມແອ້ມພວກເຮົາ, ຢູ່ໃນເມືອງຟອດສະມິດ, ບາກລິງ, ແວນບູແລນກໍດີ, ອັນນີ້ ເຮົາໄດ້ຮັບການສຳຜັດອັນນີ້ຈາກອົງພະວິນຍານບໍລິສຸດຂອງພະເຈົ້າ. ເຮົາຢາກໃຫ້ເຂົາເຈົ້າໄດ້ຮັບຊີວິດອັນມີຄວາມສຸກ, ຄວາມສົດຊື່ນຈິງໃສ. ຂ້ານ້ອຍຢາກເທົ້າຄວາມຕົວໜຶ່ງທີ່ເປັນຫຍັງເຮົາຈຶ່ງຢາກເອົາໃຫ້, ຢາກຄືກັບຄຳອັນນ່າ ເມື່ອເຮົາຟັງຢູ່ໃນອັນນ່າ devotion ມື້ເຊົ້ານີ້ຂອງອາຈານອັນນ່າ ຊໍ ສຸກສັນ ເພິ່ນເວົ້າວ່າ ມີແຕ່ຄົນຂໍ ຢາກຂໍຂຶ້ນມາ ຢາກໄດ້ເງິນໃຫ້ໄປຊ່ອຍນັ້ນຊ່ອຍນີ້, ແຕ່ບໍ່ເຄີຍມີວ່າຢາກໃຫ້ເອົາພະເຢຊູໄປໃຫ້ບ່ອນຫັ້ນບ່ອນນີ້, ຢາກຂໍພະເຢຊູນຳເພິ່ນ. ເຮົາຄິດເຫັນພະທຳຕົວໃດພີ່ນ້ອງ? ເຮົາຄິດເຫັນພະທຳຕອນໜຶ່ງເມື່ອອັນນັ້ນ ເປໂຕກັບໂຍຮັນເດີນຂຶ້ນໄປໜ້າວິຫານ, ລາວເພັ່ງເລັງເບິ່ງຄົນທີ່ເປັນລ່ອຍຢູ່ໃນເວລານັ້ນ, ລາວບອກຫຍັງ? ເຮົາບໍ່ມີເງິນ ແລະ ຄຳທີ່ຈະໃຫ້ພວກທ່ານ, ແຕ່ເຮົາມີອົງພະເຢຊູຄຣິດ. ພີ່ນ້ອງທີ່ຮັກ, ຢາກຈະບອກແນວນີ້, ພວກເຮົາທີ່ຢູ່ໃນທີ່ນີ້ The New Beginning Laotian Baptist Church ນະ, ເຮົາບໍ່ມີທີ່ຈະມີເງິນມີຄຳຊັບພອດຜູ້ນັ້ນຜູ້ນີ້ໄດ້, ແຕ່ເຮົາມີອົງພະເຢຊູຄຣິດທີ່ຈະໃຫ້ກັບພີ່ນ້ອງ. ຖ້າຫາກວ່າພີ່ນ້ອງໄດ້ສິ່ງເຫຼົ່ານີ້ນະ, ພີ່ນ້ອງຈະໄດ້ທັງໝົດ. ແຕ່ວ່າຖ້າຫາກພີ່ນ້ອງເສຍ ບໍ່ໄດ້ສິ່ງເຫຼົ່ານີ້ນະ, ພີ່ນ້ອງຈະສູນເສຍທັງໝົດໃນຊີວິດຂອງພີ່ນ້ອງ. ເຫັນບໍ່? ສະນັ້ນ ເມື່ອເຮົາເຫັນປະສົບການຂອງໂປໂລໃນກິດຈະການນີ້, ໃນກິດຈະການບົດທີ 16 ນັ້ນ ແມ່ນແຕກຕ່າງ, ມັນແຕກຕ່າງ. ແມ່ນພະເຈົ້າເອງ, ພະວິນຍານຂອງພະເຈົ້າເອງ ເປັນຜູ້ບອກວ່າບໍ່ໄປ. ບໍ່ໄປ. ພວກເພິ່ນຖືກຫ້າມໂດຍພະວິນຍານບໍລິສຸດ ບໍ່ໃຫ້ເຂົ້າໄປປະກາດໃນເອເຊຍ. ພີ່ນ້ອງທີ່ຮັກ, ພວກເຮົາບໍ່ໄດ້ຖືກບອກກ່ຽວກັບເລື່ອງທີ່ອາຈານໂປໂລຕອບສະໜອງແນວໃດຕໍ່ເລື່ອງນັ້ນ, ແຕ່ພວກເຮົາອາດສາມາດຄິດໄດ້ບາງສິ່ງບາງຢ່າງ ທີ່ຈະເປັນຄຳຖາມທີ່ມັນອາດຈະເກີດຂຶ້ນກັບພວກເຮົາ ທີ່ເຮົາຈະຖືກຖາມ ເມື່ອເຮົາເປັນຄຣິສຕຽນ. ເຮົາຈະອາດຈະຖາມວ່າ ພະເຢຊູຄຣິດບອກເຈົ້າໄປສ້າງສາວົກໃນທຸກຊາດບໍ່? ເຮົາອາດຈະຖາມ. ແຕ່ໃນໂຕນີ້ບໍ່ໃຫ້ພີ່ນ້ອງຕອບດອກ, ແຕ່ໃຫ້ພີ່ນ້ອງໄປເປີດເບິ່ງໃນຂໍ້ພະຄຳພີ. ຖ້າພີ່ນ້ອງເຂົ້າໃຈວ່າເຮົາເປັນສານຸສິດຂອງພະເຈົ້າ, ເປັນບຸກຄົນໜຶ່ງທີ່ເປັນຕົວແທນຜູ້ທີ່ຈະສະທ້ອນພະລັກສະນະຂອງພະອົງນັ້ນ, ເຮົາຈະທຳຫຼືບໍ່ທຳ, ມັນຢູ່ໃນບ່ອນຫັ້ນເນາະ. ແລະ ຄຳຖາມອີກໜຶ່ງວ່າ ທ່ານບໍ່ຢາກມີປະສົບການກັບວັດທະນະທຳຕ່າງໆ ທີ່ຈະປະກາດຂ່າວປະເສີດກັບບ້ານເມືອງນີ້ບໍ່? ເມື່ອເວລາຫາກວ່າທ່ານໄດ້ກັບໄປບ້ານຂອງທ່ານນະ, ທ່ານຈະເອົາອັນໃດກັບໄປ? ທ່ານມີໂອກາດໄປຢ້ຽມຢາມບ້ານຂອງທ່ານ, ທ່ານຢາກເອົາຄວາມສີວິໄລຂອງທ່ານ, ສິ່ງທີ່ທ່ານໄດ້ເຫັນ, ປະສົບການກັບວັດທະນະທຳຂອງຊາດນີ້ໃຫ້ກັບຄົນອື່ນ, ທ່ານບໍ່ຢາກໄດ້ໃຫ້ເຂົາເຫັນບໍ່? ຫຼືວ່າທ່ານຊິເອົາອັນໃດກັບໄປ? ຖ້າທ່ານມີໂອກາດ. ບາງຄັ້ງເຮົາອາດຈະຖາມວ່າ ເປັນຫຍັງພະເຈົ້າຈຶ່ງຫ້າມບໍ່ໃຫ້ເຮົາເວົ້າຫຍັງກ່ຽວກັບພະເຢຊູຄຣິດໃນພາກພື້ນນີ້? ເຮົາອາດຈະຖາມ. ແຕ່ເຮົາເຫັນສິ່ງໜຶ່ງທີ່ເກີດຂຶ້ນກັບອາຈານເປົາໂລໃນເວລາຕໍ່ມາ. ພະເຈົ້າໄດ້ເປີດປະຕູໃຫ້ຂ່າວປະເສີດຂອງພະເຈົ້ານັ້ນເຂົ້າໄປໃນເອເຊຍຄືເກົ່າ, ເຊິ່ງລວມທັງເມືອງເອເຟໂຊ. ເປົາໂລໄດ້ໃຊ້ເວລາຢູ່ທີ່ນັ້ນສົມຄວນເນາະ, ໄດ້ທຳງານຢ່າງເຂັ້ມແຂງ ແລະ ເອົາໃຈໃສ່, ເຮັດໃຫ້ຊາວເອເຊຍທັງໝົດ ແລະ ກໍຊາວຢິວ ແລະ ຊາວກຣີກ ໄດ້ຍິນໄດ້ຟັງຂ່າວປະເສີດຂອງພະຜູ້ເປັນເຈົ້າໃນທີ່ນັ້ນ. ເຮົາເຫັນໃນບ່ອນນີ້ ໃນຈຸດເດັ່ນບ່ອນນີ້ ຄືຕີໂມທຽວ. ໃນທີ່ສຸດຕີໂມທຽວເປັນຫຍັງ? ຕີໂມທຽວໄດ້ເປັນຄຣິສຕະຈັກຢູ່ທີ່ເມືອງເອເຟໂຊ, ເປັນສິດຍາພິບານ. ແຕ່ໃນຈຸດໆນີ້ ພະວິນຍານບໍລິສຸດໄດ້ຢຸດພວກເພິ່ນໃນເສັ້ນທາງຂອງພວກເພິ່ນຈະເດີນ. ໃນຄວາມຄິດຂອງພວກເຮົາ, ໃນຄວາມເຂົ້າໃຈຂອງພວກເຮົາ, ພວກເຮົາສາມາດພຽງແຕ່ຄາດເດົາວິທີທີ່ພະວິນຍານບໍລິສຸດຈະນຳພາພວກເພິ່ນ ເພື່ອຈະເຮັດໃຫ້ໄດ້ຮັບຜົນສຳເລັດແນວໃດ. ເມື່ອພະວິນຍານບໍລິສຸດຂອງພະເຈົ້າຢຸດສະຫງັດພວກນັ້ນ, ແຕ່ພວກເຮົາຮູ້ເຂົ້າໃຈຄຳເວົ້າຂອງພະເຈົ້າທີ່ເປັນຄຳເວົ້າວ່າບໍ່ໄປ, ແມ່ນຄຳຂອງພະເຈົ້າແທ້ໆ. ເສັ້ນທາງຕໍ່ໄປຂອງເປົາໂລທີ່ຈະກ້າວໄປນັ້ນຄື ແລະ ທີມງານຂອງເພິ່ນນັ້ນ ເພິ່ນເດີນທາງໄປທີ່ແຂວງບິທິເນຍ. ເມື່ອທີມງານໄດ້ມາເຖິງເຂດມີເຊຍ ແລະ ພະຍາຍາມເຂົ້າໄປໃນເມືອງເບທາເນຍ, ພະວິນຍານຂອງພະເຢຊູຄຣິດບໍ່ອະນຸຍາດໃຫ້ພວກເຂົາເຈົ້າເຂົ້າໄປ. ອັນໜຶ່ງທີ່ພວກເຮົາຮູ້ໃນບ່ອນນີ້, ພວກເຮົາຮູ້ວ່າພະເຈົ້າ ບໍ່ແມ່ນວ່າພະເຈົ້າຈະບໍ່ ພີ່ນ້ອງ ເຮົາຮູ້ບໍ່ວ່າ ບໍ່ແມ່ນພະເຈົ້າຈະປະເຂດນັ້ນ ບໍ່ໃຫ້ມີຂ່າວປະເສີດຂອງພະເຈົ້າ. ສຳລັບ ເພາະວ່າເຮົາເຫັນຢູ່ໃນພະຄຳພີຂອງພະເຈົ້າ ບອກໃຫ້ພວກເຮົາອອກໄປທົ່ວ ປະກາດອອກໄປ ຢູ່ໃນກິດຈະການທີ່ພວກເຮົາຮຽນມາຫວ່າງອາທິດແລ້ວນີ້ຄືກັນ. ແຕ່ອອກແຕ່ສາມາເຣຍ ອອກໄປຈົນສຸດໃສ ສຸດແຜ່ນດິນໂລກ. ເຫັນບໍ່? ບໍ່ແມ່ນວ່າພະເຈົ້າຫ້າມເຂົາເຈົ້າແລ້ວ ພະເຈົ້າຈະບໍ່ໃຫ້ພະຄຳຂອງພະເຈົ້າເຂົ້າໄປອັນນີ້ ໃນອັນນັ້ນ ເຂດເມືອງຂອງອັນນັ້ນ ບິທິເນຍນີ້. ແຕ່ໃນເວລາຕໍ່ມາ ພະເຈົ້າເຮັດ. ແຕ່ໃນເວລານີ້ ສິ່ງທີ່ສຳຄັນທີ່ພະເຈົ້າຕ້ອງການໃຫ້ພວກເພິ່ນເຮັດ. ສະນັ້ນບັດນີ້ ພະເຈົ້າໄດ້ປ່ຽນເສັ້ນທາງຂອງເປົາໂລ ໂດຍຜ່ານການນຳພາຂອງທາງພະວິນຍານບໍລິສຸດ. ດັ່ງນັ້ນ ພວກເພິ່ນຈຶ່ງໄດ້ອອກທາງຈາກເມືອງໂທອາດ ທາງທະເລ. ເຫັນບໍ່? ເມື່ອໄປແລ້ວເຫັນຫຍັງ? ເພິ່ນເຫັນນິມິດ. ແລະ ທັນທີທີ່ເຫັນນິມິດ ເພິ່ນເຮັດຫຍັງ? ເປົາໂລສະແດງຄວາມສັດຊື່ຕໍ່ການເຊື່ອຟັງການນຳພາຂອງພະວິນຍານບໍລິສຸດ. ພີ່ນ້ອງ, ພວກເຮົາສັດຊື່ຕໍ່ການນຳພາຂອງພະວິນຍານບໍລິສຸດຂອງພະເຈົ້າບໍ່? ພີ່ນ້ອງເຂົ້າໃຈຢູ່ຕິວ່າ ພະເຈົ້າທຳງານໃນຊີວິດຂອງເຮົານັ້ນ ຜ່ານທາງພະວິນຍານບໍລິສຸດ ເພື່ອເປີດເຜີຍແຜນການຂອງພະອົງ ທີ່ຈະໃຫ້ພວກເຮົາເຮັດ ແລະ ເພື່ອໃຫ້ພວກເຮົາກ້າວຕໍ່ໄປ. ພະເຈົ້າເອງເປັນຄົນປິດປະຕູ ແລະ ເປີດປະຕູ. ດັ່ງນັ້ນ ຢູ່ໃນບ່ອນນີ້ ຂ້ານ້ອຍກໍເຫັນພະເຈົ້າປິດປະຕູໃຫ້ຂ້ານ້ອຍ ແລະ ເປີດປະຕູໃຫ້ຂ້ານ້ອຍຢູ່ໃນສະຖານທີ່ແຫ່ງນີ້. ເຖິງວ່າໃນສະຖານທີ່ແຫ່ງນີ້ບໍ່ມີຄົນ ບໍ່ມີສະມາຊິກຈຳນວນຫຼາຍ, ແຕ່ສິ່ງໜຶ່ງທີ່ພະເຈົ້າຕ້ອງການໃຫ້ຂ້ານ້ອຍໄດ້ເຮັດ ຄືໃຫ້ຄົ້ນຄວ້າ ແລະ ຊອກຫາພະຄຳ ຕຽມພ້ອມທີ່ຈະໃຫ້. ແລະ ໃນທຸກຄັ້ງ ຂ້ານ້ອຍກໍຮຽນຮູ້ ແລະ ສຶກສາ ແລະ ນຳມາປະກາດໃຫ້ພີ່ນ້ອງເຫັນ ໃຫ້ພີ່ນ້ອງໄດ້ເຂົ້າໃຈວ່າ ສິດທິອຳນາດຂອງພະເຈົ້າເປັນຜູ້ເຮັດທຸກຢ່າງ. ພະອົງຈະປິດບ່ອນໃດ ແລະ ພະອົງຈະຕ້ອງການໃຫ້ພວກເຮົາໄປເຮັດອັນໃດ? ພວກເຮົາບໍ່ເຂົ້າໃຈການປ່ຽນແປງນີ້. ພວກເຮົາອາດຈະບໍ່ມັກສິ່ງທີ່ເກີດຂຶ້ນ. ແຕ່ວ່າ ຄຳວ່າບໍ່ຂອງພະເຈົ້ານັ້ນ ໄດ້ຖືກມອບໃຫ້ກັບພວກເຮົາຢູ່ສະເໝີ, ໂດຍເຮົາຕອບວ່າ ໂດຍ ຂ້ານ້ອຍ, ຂ້ານ້ອຍຈະໄປ, ຂ້ານ້ອຍຈະເຮັດ. ພີ່ນ້ອງ, ໃນຄຳວ່າຈະໄປ ໃຫ້ເຮົາຈະເຮັດ, ຈະເຮັດ ແລະ ຈະໄປນີ້, ຈະໄປໃນບ່ອນທີ່ເຮົາຈະໄປນະ ບໍ່ແມ່ນບ່ອນທີ່ເຮົາມັກ. ໃນສິ່ງທີ່ເຮົາຈະເຮັດນະ ບໍ່ແມ່ນສິ່ງທີ່ເຮົາຄຸ້ນເຄີຍ. ແມ່ນບໍ່? ຖ້າເຮົາຢູ່ນຳກັນຫຼາຍໆຄົນນີ້ ສິ່ງທີ່ເຮົາຄຸ້ນເຄີຍ ເຮົາເວົ້າໄດ້ດີຄືຕະຫຼົກເຮຮາ, ເວົ້ານິນທາທຳຂວັນຄົນອື່ນ ເຮົາເວົ້າໄດ້ງ່າຍ. ແຕ່ເມື່ອວ່າເຮົາໄປຢູ່ໃນທີ່ນັ້ນ ພະເຈົ້າໃຫ້ເຮົາເວົ້າພະຄຳຂອງພະເຈົ້າ ເຮົາບໍ່ຄຸ້ນເຄີຍ. ເຫັນບໍ່? ເຮົາເວົ້າບໍ່ໄດ້. ແຕ່ພະເຈົ້າຕ້ອງການໃຫ້ເຮົາໄປນະພີ່ນ້ອງ. ກິດຈະການບົດທີ 16 ຂໍ້ທີ 11 ຫາ 16 ໄດ້ເວົ້າດັ່ງນີ້. ເຫດສະນັ້ນ ເມື່ອຈາກເມືອງໂທອາດທາງເຮືອສະເພົາ ພວກເຮົາໄດ້ເດີນທາງສື່ເຖິງເມືອງ ຊາໂທມາເກະ. ຕົກວັນໜ້າຕໍ່ມາ ເຖິງເມືອງເນອາໂປລີ. ເມື່ອອອກຈາກທີ່ນັ້ນແລ້ວ ກໍມາເຖິງເມືອງຟີລິບປອຍ ທີ່ເປັນເມືອງເອກຂອງມາເກໂດເນຍ ທັງເປັນຫົວເມືອງຂຶ້ນຝ່າຍພວກເຮົາ. ຝ່າຍພວກເຮົາໄດ້ພັກຢູ່ທີ່ນັ້ນຫຼາຍວັນສົມຄວນ. ອັນໜຶ່ງ ໃນວັນຊາບາໂຕ ພວກເຮົາໄດ້ອອກໄປນອກປະຕູເມືອງ ເທິງຝັ່ງນ້ຳທີ່ເຮົາຄິດວ່າມີບ່ອນສຳລັບໄຫວ້ວອນ, ຈຶ່ງນັ່ງລົງສົນທະນາກັບຜູ້ຍິງທີ່ມາໂຮມກັນ ແລະ ແມ່ຍິງຄົນໜຶ່ງຊື່ລີເດຍ ມາຈາກເມືອງທົວເຕຣາ ເປັນຄົນທີ່ຂາຍຜ້າສີມ່ວງອ່ອນ. ນາງມີໃຈຢຳເກງພະເຈົ້າ. ເມື່ອນາງຟັງເຮົາຢູ່, ພະເຈົ້າໄດ້ຊົງໄຂຈິດໃຈຂອງນາງໃຫ້ເອົາໃຈໃສ່ໃນຖ້ອຍຄຳທີ່ໂປໂລກຳລັງກ່າວນັ້ນ. ເມື່ອນາງພ້ອມກັບໄທເຮືອນຂອງຕົນໄດ້ຮັບບັບຕິສມາແລ້ວ, ກໍໄດ້ເຊີນພວກເຮົາວ່າ, ຖ້າພວກທ່ານເຫັນວ່າຂ້ານ້ອຍເປັນຜູ້ເຊື່ອໃນອົງພະຜູ້ເປັນເຈົ້າ, ເຊີນເຂົ້າມາພັກອາໄສຢູ່ໃນເຮືອນຂອງຂ້ານ້ອຍ. ແລະ ນາງໄດ້ວອນຂໍເຮົາຈົນຂັດບໍ່ໄດ້. ລູກາ ຜູ້ທີ່ເປັນເພື່ອນຮ່ວມງານເດີນທາງໄປກັບໂປໂລໃນເວລານີ້, ທ່ານໄດ້ຂຽນລາຍລະອຽດອັນນີ້ໃຫ້ເຮົາເບິ່ງ. ໃນຫັ້ນ ເຮົາເຫັນວ່າໃນການເດີນທາງຂອງເຂົາເຈົ້າໄດ້ເດີນທາງໄປເປັນຫຼາຍໄມ ເປັນຫຼາຍຮ້ອຍໄມເນາະ ແລະ ກໍປະເຊີນກັບໄພອັນຕະລາຍຕ່າງໆຈາກໄພທຳມະຊາດ, ແຕ່ເຂົາເຈົ້າກໍໄປເຖິງທີ່ນັ້ນ ແລະ ຢຸດພັກຢູ່ບ່ອນຫັ້ນ ຢູ່ໃນເມືອງນັ້ນເນາະ. ເມື່ອເຂົາເຈົ້າຢຸດພັກພຽງນີ້ ເຂົາເຈົ້າເຮັດຫຍັງ? ໂປໂລກັບທີມງານຂອງເພິ່ນໄດ້ເລີ່ມຕົ້ນປ່າວປະກາດໃນໂຮງທຳມະສາລາ, ແຕ່ເມືອງນັ້ນບໍ່ມີ ບໍ່ຮູ້ວ່າມັນເປັນດ້ວຍເຫດໃດ, ແຕ່ໃນການຄົ້ນຄວ້າ ແລະ ສຶກສາພະຄຳພີນັ້ນ ເຂົາເຈົ້າ ເພິ່ນບອກວ່າອາດຈະເປັນຍ້ອນຄຳສັ່ງຂອງຈັກກະພັດໂລມ ສັ່ງໃຫ້ພວກຍິວໄດ້ຍົກຍ້າຍອອກຈາກໂລມ ໃນເວລານັ້ນ ມັນຈຶ່ງບໍ່ມີໂຮງທຳມະເທດສະໜາເນາະ. ສະນັ້ນ ອາຈານໂປໂລນະ ກັບໝູ່ເພື່ອນຂອງເພິ່ນ ທີມງານຂອງເພິ່ນນັ້ນ ຈຶ່ງອອກໄປໃນສະຖານທີ່ມີການໄຫວ້ວອນ ທີ່ຕັ້ງຢູ່ແຄມນ້ຳນອກເມືອງ ເນື່ອງຈາກວ່າວັນນັ້ນເປັນວັນຊາບາໂຕ ແລະ ເພິ່ນກໍຕັ້ງໃຈວ່າຈະຕ້ອງມີຊາວຍິວເຂົາເຈົ້າມາເຕົ້າໂຮມກັນຢູ່ທີ່ນັ້ນເນາະ. ແຕ່ວ່າເມື່ອໄປເຖິງທີ່ນັ້ນ ເພິ່ນໄດ້ພົບກັບຍິງຄົນໜຶ່ງຊື່ນາງລີເດຍ. ນາງລີເດຍເປັນຜູ້ຢຳເກງພະເຈົ້າ. ນີ້ສະແດງໃຫ້ຮູ້ວ່າ ຍິງຄົນນີ້ເປັນຄົນຕ່າງຊາດ ແຕ່ນັບຖືສາສະໜາຢິວ. ນາງອາດຈະໄດ້ຮັບການເປີດເຜີຍຈາກພະທຳ ທາງພະທຳຄຳພີເດີມ. ດັ່ງນັ້ນ ຢູ່ໃນກຸ່ມຊາວຢິວໃນທີ່ນຳມາເຕົ້າໂຮມກັນຢູ່ນີ້ ໂປໂລຈຶ່ງໄດ້ພົບກັບຍິງຄົນນີ້. ເມື່ອໂປໂລພົບກັບຍິງຄົນນີ້ແລ້ວ ເຮົາເຫັນແນວໃດພີ່ນ້ອງ? ເຮົາເຫັນອັນໜຶ່ງ ພະເຈົ້າຫ້າມໂປໂລບໍ່ໃຫ້ເຂົ້າໄປໃນເຂດເອເຊຍ, ແຕ່ວ່າຜູ້ຍິງຄົນນີ້ມາຈາກທີ່ນັ້ນ ມາເປັນຄົນຂາຍຜ້າ ເຂົ້າມາໃນທີ່ນີ້ ຂາຍຜ້າ. ເຮົາສະແດງວ່າມັນເຫັນຫຍັງ ເຫັນຫຍັງສິ່ງໜຶ່ງເກີດຂຶ້ນ ສະແດງໃຫ້ເຮົາເຫັນວ່າ ພະເຈົ້າບໍ່ເຄີຍປະບ່ອນໃດເປົ່າວ່າງ. ພະເຈົ້າໃຫ້ພະຄຳຂອງພະເຈົ້າໄປເຖິງທຸກທີ່ທຸກບ່ອນ. ເຫັນບໍ່? ແລະ ເຮົາມາເບິ່ງຈຸດເດັ່ນອັນໜຶ່ງຂອງຜູ້ຍິງຄົນນີ້ ທີ່ວ່າເປັນຫຍັງຈຶ່ງຖືກບັນທຶກລົງໃນພະຄຳພີ. ອັນໜຶ່ງຄືລາວເປັນຄົນເຊື່ອ ເປັນຄົນສັດທາໃນພະເຈົ້າ ໃນສາສະໜາຢິວ. ອ່ານທາງພະຄຳພີເດີມ ເຊື່ອໃນສິ່ງເຫຼົ່ານີ້ ແລະ ລາວເປັນນັກທຸລະກິດ ນັກທຸລະກິດທີ່ມາຈາກເມືອງເທຍໂທຣາໃນອາຊີ. ພີ່ນ້ອງທີ່ຮັກ ມັນເປັນໜ້າສົນໃຈ ພະເຈົ້າຫ້າມເປົາໂລບໍ່ໃຫ້ໄປປະກາດຂ່າວປະເສີດໃນເອເຊຍນ້ອຍ, ແຕ່ໃນເວລານີ້ ພະເຈົ້ານຳຜູ້ຍິງຄົນນີ້ຈາກເອເຊຍມາເຖິງເມືອງຟີລິບປອຍ ມາເຖິງເມືອງຟີລິບປອຍ ໃນເວລາທີ່ເໝາະສົມທີ່ເປົາໂລໄດ້ປາກົດໂຕຢູ່ໃນນັ້ນ. ເຮົາເຫັນບໍ່ພີ່ນ້ອງ? ເຮົາເຫັນເຖິງການນຳພາຂອງພະວິນຍານບໍລິສຸດ ໃນການທີ່ວ່າ ພະເຈົ້າປິດເປີດຫົນທາງໃຫ້ພວກເຮົາໃນການຮັບໃຊ້. ບໍ່ແມ່ນວ່າພະເຈົ້າບໍ່ໃຫ້ເຮົາເຮັດໃນສິ່ງທີ່ນີ້ໃນຂ່າວປະເສີດເນາະ. ເຮົາເຫັນນາງລີເດຍໄດ້ຮັບເຊື່ອ ໄດ້ຮັບເຊື່ອ ແລະ ລາວບໍ່ພຽງແຕ່ຮັບເຊື່ອແຕ່ເທົ່ານັ້ນ ແຕ່ໂຕຂອງລາວເທົ່ານັ້ນ, ລາວໄດ້ນຳເອົາຄວາມເຊື່ອອັນນີ້ລົງໄປທີ່ເຮືອນຂອງລາວ ແລະ ໃນຄົວເຮືອນຂອງເພິ່ນນະ ຂອງລາວນີ້ເຮັດຫຍັງ? ໄດ້ຮັບ ໄດ້ຕ້ອນຮັບອົງພະເຢຊູຄຣິດເຈົ້າ. ເຫັນບໍ່? ແລະ ກໍຍັງເຮັດຫຍັງ? ຍັງເຊື້ອເຊີນເອົາຄະນະມິດເຊິນທີ່ເດີນທາງຮ່ວມໄປກັບເປົາໂລນັ້ນ ເຂົ້າໄປຢູ່ໃນເຮືອນຂອງລາວ. ເພື່ອຫຍັງ? ເພື່ອຈະປະກາດພະຄຳຂອງພະເຈົ້າ ຫຼືວ່າຈະກໍ່ຕັ້ງເປັນບ່ອນທີ່ປະກາດ. ເຮົາເຫັນບໍ່ພີ່ນ້ອງ? ພະເຈົ້ານຳເປົາໂລໄປໃນສະຖານທີ່ໃໝ່, ສະຖານທີ່ພະເຈົ້ານຳເປົາໂລໄປນັ້ນ ກໍບໍ່ແມ່ນທີ່ໃກ້ໆ, ໄປເຖິງທະວີບເອີຣົບ. ພີ່ນ້ອງທີ່ຮັກ, ເຮົາຂອບຄຸນພະເຈົ້າ ເພາະດ້ວຍການເຊື່ອຟັງຂອງອາຈານເປົາໂລ, ພວກເຮົາຈຶ່ງໄດ້ຮັບເຊື່ອ, ຈຶ່ງໄດ້ຮູ້ຈັກກັບພະກິດຕິຄຸນຂອງພະເຢຊູຄຣິດ. ເຮົາຂອບຄຸນພະເຈົ້າໃນສິ່ງເຫຼົ່ານີ້. ແຕ່ໃນການທີ່ເຮົາຮູ້ວ່າເຮົາມີພະເຈົ້າມີຄຸນຕໍ່ເຮົານັ້ນ, ແລະ ພວກເຮົາຈະຕອບສະໜອງແນວໃດຕໍ່ພະເຈົ້າໃນເຫດການອັນນີ້? ພີ່ນ້ອງທີ່ຮັກ, ສິ່ງທີ່ພວກເຮົາຈະຕອບສະໜອງນັ້ນກໍຄື ໃຫ້ພວກເຮົາຊອກສະແຫວງຫາພະປະສົງຂອງພະເຈົ້າໃນຊີວິດຂອງພວກເຮົາ. ອັນໃດທີ່ພະເຈົ້າຕ້ອງການໃຫ້ຊີວິດຂອງເຮົາ, ໃຫ້ພະປະສົງຂອງພະເຈົ້າສຳເລັດໃນຊີວິດຂອງພວກເຮົາ. ບໍ່ວ່າຈະເປັນການເຊື້ອເຊີນຄົນອື່ນໃຫ້ເຂົ້າມາຫາ, ມາພົບກັບພະເຢຊູຄຣິດ, ບໍ່ວ່າການຈະບອກຂ່າວປະເສີດ, ບໍ່ວ່າການຈະເປັນການທຳຄວາມດີ, ໃສ່ຄວາມຊ່ວຍເຫຼືອກັບຄົນອື່ນ, ແນະນຳຄົນອື່ນ, ບອກໃຫ້ເຮົາ, ໃຫ້ເຂົາຮູ້ວ່າເຮົາມາຈາກໃສ, ເຮົາເປັນຜູ້ໃດ. ເຮົາ The New Beginning Laotian Baptist Church ເມື່ອເຮົາເຮັດ, ເຮົາຮັບໃຊ້ຄົນອື່ນ, ພະປະສົງຂອງພະເຈົ້າຈະສຳເລັດໃນຊີວິດຂອງພວກເຮົາ. ໃຫ້ພວກເຮົາຊອກສະແຫວງຫາ ແລະ ອັນສຳຄັນທີ່ສຸດ, ໃຫ້ເຮົາຍຶດໝັ້ນໃນການນຳພາຂອງອົງພະວິນຍານບໍລິສຸດ. ໃນການທີ່ເຮົາຈະເຮັດຢ່າງນີ້, ສິ່ງທີ່ສຳຄັນທີ່ສຸດທີ່ເຮົາຈະເຂົ້າໃຈເລື່ອງນີ້ ກໍຄືໃຫ້ເຮົາໃຊ້ເວລາທົບທວນຂໍ້ຄວາມທີ່ສຳຄັນໃນພະຄຳພີ ແລະ ຊອກຫາໂອກາດທີ່ຈະປະກາດ ແລະ ແບ່ງປັນກັບຄົນອື່ນ. ນີ້ຄືສິ່ງທີ່ພະເຈົ້າຕ້ອງການ ແລະ ປາດຖະໜາທີ່ຢາກໃຫ້ລູກໆຂອງພະອົງໄດ້ເຮັດ ແລະ ກະທຳ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນ. ສາທຸການແດ່ອົງພະບິດາເຈົ້າ. ຂອບພະເດດພະຄຸນພະອົງສຳລັບພະວັດຈະນະທີ່ພະອົງໄດ້ຊົງເຍີ້ງໃຫ້ໝູ່ຂ້ານ້ອຍໄດ້ເຫັນໃນວັນນີ້ ແລະ ກໍຂໍໃຫ້ພະຄຳເຫຼົ່ານີ້ຈົ່ງໄດ້ສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໄດ້ຊົງໃຫ້ໝູ່ຂ້ານ້ອຍໄດ້ສະແດງອອກມາໃຫ້ທຸກຄົນໄດ້ເຫັນວ່າ ພະອົງນັ້ນຊົງທຳງານພ ຜ່ານໃນຈິດໃຈຂອງໝູ່ຂ້ານ້ອຍ ແລະ ພະອົງນັ້ນຊົງຢູ່ເບື້ອງຫຼັງຂອງໝູ່ຂ້ານ້ອຍ ແລະ ເຮັດໃຫ້ທຸກສິ່ງທຸກຢ່າງນີ້ໄດ້ເກີດຜົນດີນັ້ນ ພະບິດາເຈົ້າຂ້າ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງ ແລະ ໃນວັນນີ້ໝູ່ຂ້ານ້ອຍຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງຢ່າງນັ້ນໄດ້ເກີດຜົນດີດ້ວຍຝີມືຂອງຂ້ານ້ອຍທີ່ແຕະຕ້ອງ ແລະ ທຳງານນັ້ນ ແລະ ກໍຂໍໃຫ້ພະອົງຊົງປະທານໂອກາດ ແລະ ເວລາໃຫ້ກັບໝູ່ຂ້ານ້ອຍທຸກຄົນໄດ້ມີໂອກາດໄດ້ເຂົ້າມາຮ່ວມຈິດຮ່ວມໃຈກັນສັນລະເສີນຖວາຍພະກຽດແດ່ພະອົງເຈົ້າໃນສະຖານທີ່ແຫ່ງນີ້ອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ຂໍພະເຈົ້າອວຍພະພອນ.